ອັນເຮົາບໍ່ຢ້ານເນາະ ແບບມັນຖືແບບທຳມະດາ ທຳມະດາເລີຍ. ໂອ້ໂຫ ຢ້ານ ຢ້ານ ຍັງນອນກໍໄດ້ ກາຍກໍມີ. ໂອ້ ກາງຄືນ ເອົາເລີຍ ຜູ້ຢ້ານກໍມີ ແລະ ຜູ້ບໍ່ຢ້ານກໍມີ. ຄືນັ້ນຢ້ານ ແມ່ນນັ້ນໄປຜູ້ດຽວ ຍ່າງຜູ້ດຽວ. ກະເບື້ອງອີ່ຫຍັງໃດ. ໂອ້ ເພິ່ນບໍ່ໄດ້ຟັງເດ້ເນາະ. ເດືອນ 5 ອ້າວ ຍັງໃໝ່ເດ້ທຸກຄົນ. ວັນທີ 18 ເດືອນ 5 ປີ 2025. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າອາວໝົດທຸກຄົນ. ພໍດີຄົມກັບທີມງານຂີ່ລົດໄປແຄມທາງ. ຕົວນີ້ເປັນນາຂອງຊາວບ້ານນະ. ເອົາ ທຸກຄົນ ທຸກຄົນ ພໍດີຂີ່ລົດໄປແລ້ວກະແຄມທາງນີ້ກໍເຫັນແປກໆ ແປກຫູແປກຕາອີກ. ປໍ ປ່າຊ້າ ນີ້ພີ່ນ້ອງ ປ່າຊ້າຂອງຊົນເຜົ່າກະຕູ. ອໍ ໂຕ ແຄມທາງອີກເລີຍ. ອີ່ຫຍັງວະອັນນີ້? ແຕ່ວ່າທາງນີ້ເຂົາຝັງບໍ່? ໂອ້ ບໍ່ຝັງອີກເດ້ເນາະ. ຕອນນັ້ນເພິ່ນບໍ່ໄດ້ຝັງໃດ. ໂອ້ ນ້ອງອັນນັ້ນ ແມ່ຍິງເລີຍເນາະ ມີຮູບຕິດຊ້ຳ. ໂອ້ ຮົກເບິດເລີຍ. ໂອ້ຍ ພີ່ນ້ອງເອີຍ ຮີດທາງນີ້ຄືວ່າເປັນຈັ່ງຊີ້ເນາະ. ນີ້ເປັນຊົນເຜົ່າກະຕູໃດ. ເຮີ້ຍ ຕອນນີ້ໄປພຸ້ນແມ່ນໝົດເລີຍ ປ່າຊ້າຊາວບ້ານເຂົາ. ແຕ່ວ່ານີ້ເຂົາ ມັນຮົກເບິດເລີຍ. ໂອ້ໂຫ ແປກຫູແປກຕາເວີຍເນາະ. ໄຄແນ່ ແຕ່ວ່າປ່າຊ້າໂຕນີ້ມັນທາງຫຼວງທາງໃຫຍ່. ນີ້ຊາວບ້ານເຂົາຢູ່ພຸ້ນ ເຂົາກຳລັງດຳນາ ແລ້ວບໍ່ຄ່ອຍຕາຢ້ານປານໃດພີ່ນ້ອງ ບໍ່ຄ່ອຍແບບຂົນລຸກປານໃດນະ. ແຕ່ຄວາມແປກມັນເຂົາບໍ່ຝັງນີ້ນະ ແບບເຂົາບໍ່ຝັງດິນນະ. ນີ້ເທິງໆ ໂອ້ ນີ້ໜ້າຈະເປັນຫົວໜ້າທະຫານບໍ ຫຼືວ່ານາຍທະຫານ ທ່ານບົວວິນ ຕຸລະວົງ. ໂອ້ ນີ້ພີ່ນ້ອງເອີຍ ອັນນີ້ໃກ້ໆເນາະ ມັນຮົກເບິດແລ້ວ. ໂທ້ ທາງພຸ້ນແມ່ນໝົດປ່າຊ້າກໍ ແຄມທາງເລີຍເດ້ນີ້ເນາະ. ເຂົາແບບມາໃສ່ໂລງແບບໂລງຊີເມັນອັນນີ້ນະ ແລ້ວເພິ່ນຊິປະຢູ່ເທິງເລີຍ ເພິ່ນບໍ່ໄດ້ຝັງ ບໍ່ໄດ້ອີ່ຫຍັງເລີຍເດ້ເນາະ. ເອີ ແປກແທ້ວະ ເຂດນີ້ເຂົາມີແຕ່ແບບບໍ່ໄດ້ຝັງດິນ. ແຕ່ວ່າບ້ານນີ້ຄືກັບບ້ານເທິງບໍ່ ວ່າບໍ່ໄດ້ຝັງດິນກະ ແບບຝັງດິນກະມີບໍ່ຫັ້ນນະ. ໂອ້ ອັນນີ້ແມ່ນໝົດເລີຍໄດ໋ນີ້ ເປັນຕາຢ້ານແທ້ ຂົນລຸກ. ໂອ້ ສະບາຍດີ. ໂອ້ໂຫ ຂາຍໝາກແຕງບໍ່? ໂອ້ ເອົາໆ ເພິ່ນມາຂາຍໝາກແຕງພີ່ນ້ອງເນາະ. ພໍດີຄົມໄປທາງນີ້ຄືວ່າແປກແທ້ວະ. ແຕ່ໂຕນີ້ເພິ່ນໃສ່ແບບອັນນ່າ ຕາກະໂຫຼ ເພິ່ນອ້ອມອີ່ຫຍັງລ້ອມຄັກຢູ່ເດ້ ຄືຊິບໍ່ເໝັນປານໃດເນາະໂຕນີ້. ປົກກະຕິມັນກໍຕ້ອງຝັງດິນນະ. ໂອ້ ເພິ່ນບໍ່ໄດ້ຝັງ. ເພິ່ນກໍມີແຕ່ໃສ່ອັນນ່າ ກັບຊີເມັນແໜ້ນກຶກເລີຍ ງັດບໍ່ໄດ້. ເອີ ແຕ່ລະເຜົ່າມັນກໍແປກທຸກຄົນ. ຂະໜາດທາງບ້ານຄົມຊົນເຜົ່າກະໂດ ເຂົາກໍຍັງຂຸດ ສົມມຸດວ່າໂລ່ງແບບນີ້ແລ້ວເຂົາທຸບໄດ໋ ທາງບ້ານຄົມ ຮອດຍາມຮອດເຂົາເຮັດຮີດຫັ້ນນະ ເຂົາທຸບເອົາ ແລ້ວບາດນີ້ກໍເອົາກະດູກໄປທຳພິທີ ຫຼັງຈາກນັ້ນກໍເອົາໄປຝັງບ່ອນໃໝ່. ແຕ່ບ່ອນນີ້ບໍ່ໄດ້ ເພິ່ນກໍຊິໃສ່ແໜ້ນກຶກ. ໂອ້ໂຫ ໂອ້ ໂຕນີ້ມີທັງໄມ້ ແລ້ວກໍມີທັງອັນນ່າ ອີ່ຫຍັງເກາະ ທັງປູນ ແລ້ວກະຕາກະໂຫຼເນາະ. ອໍ ໃຄແຕ່ວ່າຢູ່ທາງໃຫຍ່ ທາງຫຼວງ ບໍ່ຄ່ອຍໄດ້ຢ້ານປານໃດ. ທາງຫຼວງຢູ່ ແຕ່ວ່າທ່ຽວຄົນດຽວຄືຊິບໍ່ກ້າປານໃດເດ້ທຸກຄົນ. ເປັນຕາຢ້ານທີ່ວ່າເພິ່ນແບບບໍ່ໄດ້ຟັງກັນເດ້ ຄືຊິມີສອງຄົນເດ້. ດຽວນີ້ເພິ່ນຟັງເດ້ຜູ້ໜຶ່ງເດ້ເນາະ. ຜູ້ໜຶ່ງເພິ່ນຟັງ ເພິ່ນໃສ່ແບບຫີນນ້ອຍນີ້ນະ. ແຕ່ດຽວນີ້ເພິ່ນກໍຊິໃສ່ປູນ. ສ່ວນຫຼາຍເພິ່ນມີແຕ່ໃສ່ປູນໝົດເຂດນີ້. ໂອ້ ຮອດເທິງພຸ້ນນະ. ເພາະວ່າທາງຫຼັງມັນເປັນນາເຂົາໝົດເດ້ ສວນເຂົາໝົດເດ້ ທາງຫຼັງນີ້ ແລະແຄມທາງທີ່ເຂົາຊິປູກ. ນີ້ ທາງນີ້ກໍມີແຕ່ນາຊາວບ້ານ ກຳລັງໄຖໃໝ່ໆເນາະ ກຳລັງຊິເຮັດໃໝ່ໆ. ແຕ່ວ່າທາງນີ້ນີ້ ໂອ້ຍ ປ່າຊ້າທັງນັ້ນທຸກຄົນ. ນີ້ ຄືໃນນີ້ແຫຼະ ເພິ່ນບໍ່ໄດ້ຟັງເດ້ເນາະ. ກໍງາມຢູ່ ເພິ່ນເຮັດໄດ້ເນາະ ງາມຢູ່. ແບບນີ້ກໍບໍ່ຄ່ອຍເປັນຕາຢ້ານປານໃດ. ໂອ້ ອັນນີ້ຫົວໜ້າທະຫານເນາະ. ໂອ້ຍ ຍັງໃໝ່ໆເດ້. ເກີດວັນທີ 16 ມໍລະນະກຳວັນທີ 18 ເດືອນ 5. ອ້າວ ຍັງໃໝ່ເດ້ທຸກຄົນ. ວັນທີ 18 ເດືອນ 5 ປີ 2025 ລວມອາຍຸ 54 ປີ. ໂອ້ ຍັງໃໝ່ໆ. ເສັ້ນທາງເຂົ້າເມືອບ້ານນະ ບ້ານເຂົາ. ດຽວຊິຮັບຊົມວິຖີຊີວິດຢູ່ໃນບ້ານເຂົາອີກ. ອັນນີ້ຄືແຄມທາງບ້ານ ເອີຍ ແຄມທາງໃຫຍ່. ໂອ້ ເພິ່ນກຳລັງກໍ່ໃໝ່ໆນີ້ເນາະ. ກຳລັງເສຍຊີວິດໃໝ່ໆ. ໂອ້ ປ່າຊ້າແບບຄົນເສຍແບບເກົ່າແບບໃໝ່ກໍມີ ຝັງລວມເລີຍໃກ້ໆນີ້. ໂອ້ໂຫ ໂອ້ ໂຕນີ້ມີຮອດຮູບອັນນັ້ນ ຮູບໄກ່ ຄືຊິແມ່ນຄົນຮັ່ງຄົນມີໄດ໋ເນາະ. ໂອ້ ທະຫານອີກເນາະ ຄືຊິແມ່ນຄົນຮັ່ງຄົນມີ ເພິ່ນກໍຊິໃສ່ຮູບໄກ່ນີ້ເນາະ. ໂອ້ ນີ້ຊາວບ້ານເຮົາ ນີ້ ໂຕນີ້ເປັນສວນຂອງຊາວບ້ານອີກ ເຂົາກໍທ່ຽວປົກກະຕິຢູ່ໄດ໋ເນາະ. ວິດໜ້ອຍດຽວໜຶ່ງໄດ໋ເນາະ ຕອນນັ້ນກໍປ່າຊ້າເຂົາເລີຍ. ນີ້ ໂຕນີ້ກໍສວນຂອງຊາວບ້ານ. ໂອ້ ປານວ່າຖຽງໄຮ່ຖຽງນາ. ໂອ້ ຄົນຫວຽດມາຂາຍກະແລັມ. ໂອ້ຍ ໂຕນີ້ແບບຄົນຮັ່ງຄົນມີ ເຂົາກໍຊິກໍ່ແບບງາມໆ ໃສ່ຫຼັງຄາແບບກະເບື້ອງອີ່ຫຍັງໄດ໋. ໂອ້ ນີ້ປູກໄກ່. ໂອ້ໂຫ ເຮົາຊູມບໍ່ໄດ້ລະ ຊູມໄດ້ສ່ຳນີ້ທຸກຄົນ. ເຮົາຊູມໄດ້ແຕ່ສ່ຳນີ້. ພໍດີບັນຍາກາດກໍຝົນຊິຕົກເລີຍ. ໂອ້ ສ່ວນຫຼາຍຄົນຊົນເຜົ່າເຂົາຊິບໍ່ເອົາໄປຖິ້ມວັດ ແລະເຂົາຊິບໍ່ເຜົາກະດູກ ເຂົາມີແຕ່ແບບປະຢູ່ແຄມທາງແນວນີ້ໄດ໋ເນາະ. ໂອ້ ໂລງສົບເຂົາ. ເດັກບ້ານເຂົາ ບ້ານໃນ. ແຕ່ບໍ່ຮູ້ຢູ່ປະເທດໄທຄືຊິມີແບບນີ້ຄືກັນບໍ່ເນາະ. ກໍໜ້າຈະຊົນເຜົ່າເຮົາກໍບໍ່ຮູ້ເນາະ ບາງທີຊົນເຜົ່າຢູ່ປະເທດໄທກໍໜ້າຈະມີ ບາງທີກໍບໍ່ມີໄດ໋ເນາະ. ແຕ່ວ່ານີ້ຄືຢູ່ລາວເຮົາເດີ ປັນໝູ່ບ້ານໜຶ່ງທີ່ຢູ່ໃນນີ້ນະ ເປັນຊົນເຜົ່າກະຕູ. ຕົວນີ້ໜ້າຈະເກົ່າແລ້ວເນາະ. ໂອ້ ຕົວນີ້ຍັງມີດິນວ່າງດິນເປົ່າ ໝາຍຄວາມວ່າດິນວ່າງເພິ່ນຈະຝັງຜີປ່າຊ້າໄດ້ ແບບເຂົາບໍ່ຝັງນະ ປະແຄມທາງໃນນີ້ເລີຍ. ສົມມຸດວ່າຄົນທຸກຄົນຈົນນີ້ ເຂົາບໍ່ມີເງິນມີຄຳທີ່ຈະຊື້ປູນ ຊື້ຊາຍມາກໍ່ແບບນີ້ຫັ້ນນະ ເຂົາກໍຊິມີແຕ່ ຖ້າມີໄມ້ເຂົາກໍຊິໃຊ້ໄມ້ໄດ໋ ໂລງໄມ້ແລ້ວກໍປະເລີຍ. ເຫັນບໍ່? ຄືທາງຫຼັງພຸ້ນກໍບໍ່ມີອີ່ຫຍັງເກາະ ສັງກະສີມຸງເດ້ ເພິ່ນກໍຊິເອົາຄັນຈອງ ຫຼື ຄັນຮົ່ມເນາະ. ໂອ້ ເອົາຄັນຮົ່ມແບບເຮັດຫຼັງຄາ ຄືຊິແມ່ນຄົນທີ່ທຸກຍາກ ບາງທີກໍເພິ່ນກໍຊິໃສ່ອັນນ່າ ສັງກະສີນ້ອຍໆ ອັນນີ້ໄດ໋ ເຮັດນະ ມຸງເອົາໜ້ອຍໜຶ່ງ. ໂອ້ໂຫ ນີ້ ປະມານນີ້. ຝົນຊິຕົກໃນພໍດີນະທຸກຄົນ. ມາເບິ່ງໂມງ ໂອ້ ເທົ່ານີ້ໂມງລະນະ ຝົນຊິຕົກພໍດີລະ. ເອົາ ຕົວນີ້ເພິ່ນກໍສາມາດຝັງ ຫຼືວ່າປະໂລງສົບໄດ້ ນີ້ ເຫັນບໍ່? ໂອ້ ນີ້ ທາງຫຼັງກັນເຕັມໝົດແລ້ວ. ໝູ່ບ້ານເຂົາກໍບໍ່ໄກເດ້ ນີ້ຢູ່ບ້ານເຂົາຢູ່ລຸ່ມ. ທາງນີ້ເຂົາບໍ່ໄດ້ເຊື່ອຖືພຸດໃດ ເຂົາເຊື່ອນະ ຜີເນາະ ເຂົາບໍ່ໄດ້ເປັນສາສະໜາພຸດ ແຕ່ເຂົາເປັນສາສະໜາຜີທາງນີ້ນະ. ນີ້ແຫຼະ ຄົນເຊື່ອຖືຜີກະຮີດຄອງຫຼາຍຢ່າງນະທຸກຄົນ. ທາງນີ້ເຂົາກໍຊິຈົ່ງແບບດິນວ່າງມາຖິ້ມປ່າຊ້າເລີຍ ຖິ້ມຄົນຕາຍເລີຍໄດ໋ ປະມານນີ້. ເຫັນບໍ່ ທາງນີ້ກໍດິນວ່າງໝົດ ເພິ່ນຈົ່ງ ເຂົາຊິບໍ່ເຮັດນາ ສະເພາະອ້ອມແອ້ມນີ້ເດ້ ເຂດໆນີ້ເດ້ ເຂດນ້ອຍໆນີ້. ນີ້ ຜູ້ນີ້ບໍ່ມີຫຼັງຄາ ຄືຊິແມ່ນທຳມະດາແຫຼະ ບໍ່ຄ່ອຍມີເງິນມີຄຳ ມີແຕ່ຊື້ອັນປູນມາໃສ່ເນາະ ຕົວນີ້. ໂອ້ໂຫ ຖືວ່າແປກທີ່ສຸດຂອງປະເທດລາວກໍວ່າໄດ້ ທີ່ແບບເຂົາບໍ່ຝັງເລີຍ. ກໍຍັງດີທີ່ເຂົາຍັງໃສ່ໂລງ ຖ້າແບບບໍ່ໃສ່ໂລງ ໂອ້ຍ ເປັນເລື່ອງພຸ້ນແຫຼະ ເປັນເລື່ອງເປັນຕາຢ້ານນະພີ່ນ້ອງ ເປັນຕາຢ້ານ ຖ້າເຂົາບໍ່ໃສ່ໂລງ. ນີ້ກໍແມ່ນດິນທີ່ເຂົາຈົ່ງໃຫ້ແບບເກັບພາສາເບິດໄດ໋ເນາະ. ນີ້ ໝູ່ບ້ານເຂົາກໍຖືແບບທຳມະດາ ທຳມະດາໄດ໋. ນີ້ ຈົ່ງດິນວ່າງ ທີ່ນີ້ເພິ່ນຝັງເນາະ ໜ້າຈະຝັງເບິດແຫຼະ ເຂດນີ້ແຫຼະ. ຕົວນີ້ເປັນດິນນາເຂົາເນາະ ນີ້ ດິນນາຊາວບ້ານນີ້. ໂອ້ ຝົນຕົກພໍດີແຫຼະ. ໂອ້ ສຸດຍອດອີ່ຫຼີ. ອັນນີ້ເປັນນາຂອງຊາວບ້ານ ເບິ່ງ ຊິໄປຫຼິ້ນຢູ່ນາເຂົາເດີ. ຫຼິ້ນນຳຊາວບ້ານພຸ້ນ ເຂົາກຳລັງແອວກັນຢູ່ຫັ້ນ. ຕົວນີ້ແຫຼະດິນນາຂອງຊາວບ້ານ ເຂົາກໍຖືແບບປົກກະຕິ ເຂົາບໍ່ຢ້ານອີ່ຫຍັງໃດ. ບາງບ້ານບາງຊົນເຜົ່ານີ້ ກໍຢ້ານອີ່ຫຼີເນາະ ເວລາຄົນທີ່ແບບເສຍຊີວິດແລ້ວ ຫຼືວ່າປ່າຊ້ານີ້ເຂົາຢ້ານ ແຕ່ບ້ານເຂົາ ເຂົາຖືເປັນທຳມະດາເນາະ. ເຂົາ ເອົາ ຄວາມເຊື່ອຖືໃຜຖືມັນນະພີ່ນ້ອງນະ. ນີ້ທາງນີ້ກໍມີແຕ່ຊາວບ້ານ ນາຂອງຊາວບ້ານເບິດທົ່ງນານີ້ ເພາະວ່າຍາມນີ້ກໍຍາມທີ່ວ່າຊາວບ້ານເພິ່ນເຮັດນາໄຖນາພີ່ນ້ອງ. ນ້ຳນີ້ໄຫຼສະດວກສະບາຍພີ່ນ້ອງເອີຍເນາະ. ຖືວ່ານ້ຳທີ່ອຸດົມສົມບູນໄດ໋ ນ້ຳນີ້ບໍ່ເຄີຍຂາດສາຍເນາະ. ທາງລຸ່ມນີ້ກໍຈະເປັນຫ້ວຍ ຫ້ວຍອັນນ່າ ທີ່ມີແຫຼ່ງນ້ຳ ເຂົາເຮັດນາ ເຂົາເຈົ້າກຳລັງໄຖນາ ແລ້ວກໍມື້ອື່ນນີ້ບໍ ມື້ຮືນີ້ ໄດ້ຍິນຊາວບ້ານເພິ່ນວ່າຊິດຳນານະ ຫຼົກກາແລ້ວດຳນາ. ນີ້ ພີ່ນ້ອງເອີຍ ນີ້ ທາງນີ້ກໍໄຖໝົດແລ້ວເນາະ ເພິ່ນໄຖໝົດແລ້ວ ແລ້ວກະເພິ່ນເຮັດ ນີ້ ໂອ້ໂຫ ນ້ຳນີ້ໄຫຼຕະຫຼອດ ຄືຊິມີຮວກ ມີປາ ມີປໍ ອີ່ຫຍັງແຫຼະ. ເອົາ ທຸກຄົນ ເບິ່ງ ມາລົມນຳເຂົາອີກນະ ນີ້ກຳລັງສູບກອກຄັກຢູ່ ຢູ່ຖຽງນາພຸ້ນ. ໄປນຳກັນ. ນີ້ແຫຼະ ຊາວບ້ານເຂົາກຳລັງຊິກຽມລົງນາເດ້ ກຳລັງຊິຫຼົກກາບໍ່ ຫຼືວ່າໄຖ? ຫຼົກກາ. ໂອ້ ຂາດແລ້ວ. ອີກມື້ອື່ນມື້ຮືນີ້ກໍຊິໄດ້ດຳເນາະ. ເອົາ ທຸກຄົນ ນີ້ ປໍ ອັນນີ້ກະຕ່າບໍ່? ກະຕ່າເຈະເຄື່ອງ. ເບິ່ງໄດ້ເນາະ. ຂຶ້ນໄດ້ບໍ່? ນີ້ ໂອ້ ກອກບັກໃຫຍ່ໆ ຄັກແທ້. ເຮົາສູບນີ້ເຮົາໃສ່ນ້ຳຕານບໍ່? ໃສ່ນ້ຳຕານນຳ ໃສ່ນ້ຳຕານນຳ ນ້ຳອ້ອຍ. ມັນມີນ້ຳອ້ອຍ. ໂອ້ ໂອ້ ພີ່ນ້ອງເອີຍ ຕອນນີ້ພໍດີເຂົາກຳລັງພັກທ່ຽງເນາະ. ເວົ້າອີຫຍັງ? ພາສາອີຫຍັງເກາະທາງເຮົານີ້ ຄືວ່າຟັງບໍ່ເຂົ້າໃຈ. ພາສາຕາໂອ້ຍບໍ່ທາງເຮົານີ້? ພາສາກະຕູ. ໂອ້ ພາສາກະຕູ. ພາສາກະຕູເຮົານີ້ກິນເຂົ້າເອີ້ນແນວໃດ? ຈາໂດຍ ຈາຈົມ ຈາຈົມ ຈົມ ຈົມເນາະ. ໂອ້ຍ ຈາຈົມ ເອົາແລ້ວ ຈາໂດຍພຸ້ນແຫຼະ ຕາໂອ້ຍພຸ້ນແຫຼະເນາະ ພີ່ນ້ອງ. ໂອ້ ແຕ່ລະບ້ານແຕ່ລະອັນນັ້ນກະແຕກຕ່າງໃນພາສາ. ໂອ້ ຍຸງກັດໜ້ານ້ອງຫັ້ນນະ ຍຸງຫັ້ນນະ ຕົບແດ່ຢູ່ໜ້າ ແຕັບ ໂອ້ຍ ບໍ່ຖືກ ນີ້ພີ່ນ້ອງ ເບິ່ງກອກເຂົານີ້ ເພິ່ນກໍຊິປົກໄວ້ຢ້ານຝົນຕົກເນາະ. ໂອ້ ເປັນຕາມ່ວນແທ້ ຫຼາຍຄົນເອົາແຫ້ງກັນເດ້. ເປັນພີ່ນ້ອງກັນບໍ່ ຫຼືວ່າແນວໃດ ຫຼືວ່າເຮົາຈ້າງເອົາ? ພີ່ນ້ອງ ເປັນພີ່ນ້ອງ. ມື້ 150,000 ໂຢ ມື້ 150,000 ບໍ່ແມ່ນຈ້າງ. ເປັນຄວາມສາມັກຄີຂອງຊາວບ້ານເນາະ. ອັນນີ້ແຫຼະ ຄວາມສາມັກຄີຂອງໝູ່ບ້ານເຮົາ. ໝູ່ບ້ານເຮົາ ໝູ່ບ້ານອີຫຍັງເກາະ ລືມບໍ່ເດ? ກັນດອນ. ໂອ້ ໝູ່ບ້ານກັນດອນ. ທີ່ວ່າແປກນີ້ຄືວ່າຄົນຂີ່ລົດພີ່ນ້ອງ ກໍມີແບບປ່າຊ້າເພິ່ນເກັບໄວ້ທາງນີ້. ບໍ່ຢ້ານເນາະ ບ້ານເຮົາເນາະ ບໍ່ຢ້ານເນາະ. ແບບມັນຖືແບບທຳມະດາ ທຳມະດາເລີຍ. ໂອ້ໂຫ ຢ້ານ ຢ້ານ ຍັງນອນກໍໄດ້ ກາຍກໍມີ. ໂອ້ ກາງຄືນ ເອົາເລີຍ ຜູ້ຢ້ານກໍມີ ແລະ ຜູ້ບໍ່ຢ້ານກໍມີ. ຢ້ານ ແມ່ນນັ້ນໄປຜູ້ດຽວ ຍ່າງຜູ້ດຽວກະ ໂອ້ຍ ບໍ່ກ້າຍ່າງດອກຂ້ອຍນະ ຊິຈ້າງເປັນລ້ານກໍບໍ່ກ້າຍ່າງດອກ ພີ່ນ້ອງ. ນີ້ ເພິ່ນວ່າບາງຄົນເຂົາບໍ່ຢ້ານເດ້ ຍ່າງໄປເລີຍແຄມທາງນີ້ ມັນມີປ່າຊ້ານີ້ພີ່ນ້ອງ. ແຕ່ວ່າຄົນນີ້ຢ້ານເດ້ເນາະ. ນີ້ ຜູ້ທີ່ຄອນເທັນມັກໄປບ້ານລ້າງນີ້ ເບິ່ງນີ້ ເຈົ້າກ້າບໍ່ໄປຜູ້ດຽວເຂດນີ້? ກ້າຢູ່ ມັນມີຫຼາຍຄົນຢູ່. ໂອ້ ຫຼາຍຄົນ ໃກ້ໆບ້ານເຂົາເນາະ ບໍ່ຢ້ານປານໃດເນາະ. ແຕ່ວ່າເຮົາຢ້ານເດ້ ຢ່າເດ້. ເອົາ ທຸກຄົນ ຖືວ່າແປກຫູແປກຕາສຳລັບຄົນຊົນເຜົ່າກະໂດ ທີ່ວ່າຍ່າງມາທາງນີ້ກໍໄດ້ເຫັນຊາວບ້ານເພິ່ນກຳລັງຊິກຽມດຳນາພຸ້ນແຫຼະ. ຍາມຝົນ ຍາມເດືອນ 6 ນີ້ຝົນຕົກ ຝົນຕົກເດືອນ 6 ໃໝ່ໆ ປາຂໍ້ໃຫຍ່ພຸ້ນແຫຼະ. ບໍ່ຊິຮ້ອງເພງ ກໍຂໍຈົບພຽງເທົ່ານີ້ເດີທຸກຄົນນະ. ຢ່າລືມໃຫ້ກຳລັງໃຈຄົມເຜົ່າກະໂດ ກະມີແຕ່ກົດຕິດຕາມ ກົດໄລ ກົດແຊຄລິບຂອງຄົມເດີນະ ໃຫ້ຄົມມີກຳລັງໃຈໃນການທຳຄລິບຕໍ່ໆໄປນະ. ສຳລັບຄລິບນີ້ຂໍບາຍບາຍ ຮັກແພງທຸກຄົນເດີ ບາຍບາຍທຸກຄົນ.